ະບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ້າງຊາຍເນາະ. ມື້ນີ້ເຮົາກໍຊິມາເຮັດລົດໄຖດັດແປງເຮົາຄືເກົ່າ ແລ້ວມາເຊັກເບິ່ງໂຄງທີ່ເຮົາຕິດກາວໄວ້ເນາະ. ດຽວເຮົາໄປເບິ່ງນຳກັນວ່າຊິເປັນແນວໃດ. ໃນມື້ວານນີ້ເນາະ ຊ່າງຊາຍກໍໄດ້ຕິດກາວເນາະ ມື້ກ່ອນພຸ້ນລະ ໄດ້ຕິດກາວ ກາວ 2 ຕັນໃສ່ເນາະ ບັດນີ້ ແລ້ວກໍປະໄວ້ຈົນວານນີ້ ຈົນມາຮອດມື້ນີ້ເນາະ ກໍບໍ່ເຫັນວ່າມັນຊຶມອອກ ບໍ່ເຫັນວ່າຮົ່ວອອກ ກໍຄິດວ່າຊິໄດ້ແລ້ວ ບັດນີ້ຄືຊິບໍ່ຮົ່ວລະ ບໍ່ຮົ່ວລະ. ແລ້ວກໍໄດ້ຍ້າຍຢາງນຳເນາະ ໄດ້ສັບຢາງ ເອົາຢາງປິ່ນໃຫ້ມັນຖືກລາຍຖືກລວງມັນເນາະ. ແລ້ວໂຕນີ້ ໂຕທີ່ມັນຮົ່ວນີ້ກໍຊິໄດ້ເອົາໄປປ່ຽນຢາງໃນເນາະ ເພາະວ່າຊ່າງຊາຍສູບລົມເຂົ້າໄປລະ ມັນລົມອອກຄືເນາະ ມັນບໍ່ຢູ່ ລົມບໍ່ຢູ່ ຄືຊິຮົ່ວແຮງ ຕ້ອງມີບ່ອນຂາດໃຫຍ່ເນາະ. ກໍຊິປະມານນີ້ເນາະ ສຳລັບລົດໄຖດັດແປງເຮົາ ພີ່ນ້ອງເຮົາກໍຖາມໄຖ່ກັນເຂົ້າມາຫຼາຍເນາະ ໃນສ່ວນຂອງລົດໄຖດັດແປງ. ກໍບໍ່ຄ່ອຍໄດ້ອັບເດດ ເພາະວ່າມັນວຽກງານມັນບໍ່ເດີນ ບໍ່ໄປທາງໃດ ເຮົາກໍເລີຍບໍ່ຄ່ອຍໄດ້ອັບເດດ ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງເລື້ອຍໆ. ຊ່າງຊາຍກໍເຮັດຜູ້ດຽວເນາະ ໜຶ່ງມາຄືເຮັດຜູ້ດຽວເນາະ ແລ້ວກໍມີຫຼາຍສິ່ງຫຼາຍຢ່າງທີ່ໃຫ້ເຮັດ ກໍເລີຍວ່າມັນໄປຊ້າເນາະ ວຽກເດີນຊ້າ. ກໍຊິປະມານນີ້ ໃສ່ຖືກລາຍມັນແລ້ວກໍເບິ່ງຄືງາມຂຶ້ນບັດນີ້ ຖືກລາຍມັນ ລາຍມັນປິ່ນມາທາງເບິ່ງນີ້ເນາະ. ດຽວກໍຊິຕິດຕັ້ງໂຕນັ້ນເນາະ ຕິດຕັ້ງໂຕນັ້ນ ແລ້ວກໍຊິໃສ່ໂສ້ສະເຕີເຂົ້າໄປເນາະ ຕິດຕັ້ງຫາສູນມັນກ່ອນ ໃຫ້ໂສ້ສະເຕີມັນເຊິ່ງກັນຄັກໆ ແລ້ວກໍຕິດຕັ້ງໂສ້ສະເຕີເຂົ້າໄປ ເພື່ອເດີນໜ້າຕໍ່ເນາະ ເດີນໜ້າຕໍ່ເຮັດໃນສ່ວນອື່ນ. ສ່ວນຢາງທີ່ຮົ່ວນີ້ກະ ຊ່າງຊາຍໄດ້ກາຍໄປຮ້ານຢາງ ຈັ່ງຊິເອົາໄປແວ່ໃຫ້ເພິ່ນປ່ຽນຢາງໃຫ້. ດຽວເຮົາໄປເບິ່ງນຳກັນເນາະວ່າ ຫຼັງຈາກຕິດຕັ້ງໂສ້ສະເຕີແລ້ວບໍ່ ຫຼືຊິແລ້ວບໍ່ມື້ນີ້? ຄັນບໍ່ແລ້ວກໍແມ່ນເຍີ້ນໄປມື້ໜ້າອີກ. ຖ້າຕິດຕາມເບິ່ງນຳກັນ. ໂປ້ງຂັບເຟືອງໂສ້ເຮົາເນາະ ຫຼັງຈາກເອົາອອກມາເຊັກວ່າ ຖືວ່າບໍ່ຮົ່ວແລ້ວບັດນີ້ ນ້ຳມັນບໍ່ຮົ່ວແລ້ວ. ຊ່າງຊາຍກໍເລີຍໄດ້ປະກອບເຂົ້າ ແລ້ວກໍປະກອບເຟືອງໂສ້ໃສ່ເລີຍເນາະ ປະກອບເຟືອງໂສ້ໃສ່ເລີຍ. ແຕ່ວ່າໂສ້ນີ້ບັກໃຫຍ່ເນາະ ເຟືອງໂສ້ບັກໃຫຍ່ ທຽບໃສ່ກັບໂສ້ລົດຈັກນີ້ແມ່ນ ໂສ້ໂຕນີ້ບັກໃຫຍ່ເລີຍ ສ່ຳໂສ້ລົດຈັກສອງເທື່ອເນາະ ໃສ່ເບິດສອງຂ້າງລະ. ໃຊ້ເວລາຢູ່ດົນເຕີບເນາະ ສຳລັບອັນນ່າປະກອບເຟືອງໂສ້ໃສ່ເນາະ ເພາະວ່າຊ່າງຊາຍເຈາະນີ້ມັນບໍ່ ຮູມັນບໍ່ເຊິ່ງກັນເນາະ ຮູມັນບໍ່ເຊິ່ງກັນ ມັນກໍເລີຍໄດ້ເອົາມາເຈາະໃໝ່ເນາະ ເຈາະໃໝ່ກໍເລີຍໄດ້ເສຍເວລາເຈາະໃໝ່ ແລ້ວກໍມາຕັດໂສ້ໃສ່ອີກເນາະ ໃຊ້ເວລາອີກ ໃຊ້ເວລາດົນເຕີບເນາະ ຕັດໂສ້ກໍໄດ້ ໂສ້ມັນໃຫຍ່ ມັນເລີຍຕັດຍາກ. ກໍຈັ່ງວ່າບໍ່ໄດ້ອັບເດດໃຫ້ພີ່ນ້ອງເຮົາເບິ່ງເນາະ ເພາະວ່າຕັດໂສ້ຍາກ ມັນໃຊ້ເວລາ ກໍເລີຍວ່າ ມື້ທີສອງທີສາມຈັ່ງໄດ້ມາອັບເດດໃຫ້ພີ່ນ້ອງເບິ່ງເນາະ ວ່າປະກອບມື້ນີ້ລະ ມື້ນີ້ປະກອບລະ ປະກອບໃນສ່ວນຂອງເຟືອງໂສ້ ແລ້ວກໍເຟືອງຂັບໂສ້ໃສ່ເນາະ. ຊິປະມານນີ້ສຳລັບຄັນນີ້ເນາະ ໂຟວິນເຮົາເນາະ. ໃນສ່ວນອື່ນກໍຍັງບໍ່ທັນໄດ້ເປັນຫຼັກເປັນແຫຼ່ງເນາະ ແລ້ວກະມື້ອື່ນເນາະ ສ່ວນມື້ອື່ນ ວຽກມື້ອື່ນເຮົານີ້ກະຊິມີເຮັດໂຕເຄັ່ງເນາະ ໂຕເຄັ່ງ ເຄັ່ງໂສ້ນີ້ແຫຼະ ເຄັ່ງເຟືອງໂສ້ນີ້ແຫຼະ ເຄັ່ງໂປ້ງໜ້ານີ້ເນາະ ເຮົາຊິໄດ້ເຮັດໂຕເຄັ່ງໃສ່ໃນມື້ອື່ນເນາະ. ມື້ນີ້ກະຖືວ່າປະກອບເຟືອງໂສ້ໃສ່ລະ ເອົາໄວ້ຖ້າເຮົາເຮັດໂຕເຄັ່ງໃສ່ແລ້ວ ແລ້ວກໍຈັ່ງໄດ້ເດີນລະບົບທາງອື່ນເນາະ ເດີນລະບົບສ່ວນອື່ນ. ໃນສ່ວນໂຕເຄັ່ງໂສ້ເນາະ ມື້ອື່ນເຮົາຊິເຮັດເນາະ ແຕ່ວ່າກໍທ້ອງຟ້າກໍຄືວ່າຄຶ້ມໆເນາະ ຄັນຖ້າຝົນຕົກມື້ອື່ນອີກກໍແມ່ນບໍ່ໄດ້ເຮັດອີກແລ້ວເນາະ ເພາະວ່າສອງສາມມື້ມານີ້ກໍຝົນຕົກເນາະ ທ່ຽວຕົກທ່ຽວຢຸດ ແລ້ວກໍເລີຍ ເຮັດແດ່ບໍ່ເຮັດແດ່ ຊ່າງຊາຍກໍໄດ້. ຊິປະມານນີ້ ໃນສ່ວນຂອງໂຟວິນເຮົາ ໂຟວິນເຮົາກໍຖືວ່າເດີນທາງມາ ຮຽກວ່າຄັນຕີເປັນເປີເຊັນກໍໄດ້ປະມານ 30% ປະມານ 30%. ໂອ້ ກໍຍັງຫຼາຍຢ່າງສຳລັບປີຢູ່ເນາະ ຢູ່ນີ້ເນາະ ຢາງກໍບໍ່ທັນໄດ້ໄປຈອດເນາະ ຢາງທີ່ວ່າມັນຮົ່ວຢູ່ຂ້າງນັ້ນເນາະ ຢາງເສັ້ນນັ້ນຍັງບໍ່ທັນໄດ້ໄປຈອດເທື່ອ ວ່າຊ່າງຊາຍຍັງບໍ່ມີເວລາອອກໄປນອກເທື່ອ. ກໍມີແຕ່ຄ້ຳກະລິໄວ້ ໄດ້ຍ້າຍຢາງລະ ຍ້າຍຢາງໃຫ້ມັນຖືກລາຍມັນລະ ລາຍມັນຊິປິ່ນມາເບິ່ງນີ້ເນາະ ຍ້າຍຢາງໃຫ້ມັນຖືກລາຍມັນລະ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ ຂອບໃຈພີ່ນ້ອງເຮົາຫຼາຍໆ.